ເຄ ສະບາຍດີເນາະ ວັນນີ້ຈະມາພາແກ້ຫົວບົດສອບເສັງເນາະ ຫຼືວ່າຫົວບົດກຽມເນາະ. ຕົວນີ້ຈະເປັນຕົວເສັງຜ່ານມາເນາະ ແຕ່ຈະເປັນຕົວກຽມໃຊ້ໃນປີນີ້ເນາະ. ອັນນີ້ຈະມາພາເບິ່ງຂໍ້ທີ 30 ນີ້ເນາະ. ຢູ່ໃນຄຳຖາມວ່າ ສົມຜົນເສັ້ນຕິດທີ່ໄປຜ່ານເສັ້ນໂຄ້ງນະ y ເທົ່າກັບ 1 ສ່ວນ 2 x ກຳລັງ 2 ບວກ 3 x ນີ້ ເມື່ອທີ່ເມັດ x ນີ້ຕ້ອງໃຫຍ່ກວ່າ 0 ນະ ທີ່ຜ່ານເມັດເຄົ້າ 0 0 ນີ້ເນາະ ໝາຍຄວາມວ່າ x ເທົ່າ 0 y ເທົ່າ 0 ແລ້ວມັນຈະກົງກັບຄຳຕອບຂໍ້ໃດຕໍ່ໄປນີ້ນະ? ຂໍ້ A y ເທົ່າກັບຮາກຂັ້ນ 2 ຂອງ 3 ຄູນໃຫ້ x ເນາະ. ຂໍ້ B y ເທົ່າກັບບົວລົບຮາກຂັ້ນ 2 ຂອງ 6 ຄູນໃຫ້ x ເນາະ. ແລ້ວຂໍ້ C y ເທົ່າກັບລົບຮາກຂັ້ນ 2 ຂອງ 3 ຄູນ x ເນາະ. ຂໍ້ D ນີ້ y ເທົ່າກັບຮາກຂັ້ນ 2 ຂອງ 6 ຄູນ x ເນາະ. ຢູ່ໃນນີ້ເນາະ ຖ້າເຮົາເສັງ ເວລາເຮົາເສັງ ຖ້າເຮົາເຂົ້າໃຈດີຫຼັກການ ເຮົາເຂົ້າໃຈວ່າເມັດ x ນີ້ມັນຕ້ອງໃຫຍ່ກວ່າ 0 ເນາະ. ຖ້າເມັດ x ຢູ່ລະຫວ່າງເສັ້ນຊື່ຕົວນີ້ເນາະ ຫຼືວ່າເສັ້ນໂຄ້ງຕົວນີ້ເນາະ ທີ່ວ່າເຮົາຈະໄປຊອກໄດ້ສົມຜົນເສັ້ນຕິດເນາະ. ອັນນີ້ຄວາມຈິງແລ້ວໃຫ້ຈົ່ງຊອກຫາສົມຜົນເສັ້ນຕິດທີ່ໄປຜ່ານເສັ້ນໂຄ້ງເນາະ ຕົວນີ້ເນາະ. ຖ້າເຮົາຕ້ອງເຂົ້າໃຈຄຳຖາມໃຫ້ມັນດີ ເວລາເຮົາເສັງເຂົ້າ ມຊ ຫຼືເສັງເຂົ້າເພດສາດ ເຂົາຈະມັກລັອກຄຳຖາມໄປນຳເນາະ ເພາະວ່ານີ້ຂຶ້ນກັບອາຈານຜູ້ພິມມາ. ແລ້ວຢູ່ໃນນີ້ຖ້າເຮົາເຂົ້າໃຈວ່າ ຖ້າວ່າ x ໃຫຍ່ກວ່າ 0 ໂອກາດທີ່ມັນຈະຖືກ ມັນຈະມີຢູ່ ຍັງແຕ່ສອງຂໍ້ນີ້ ຂໍ້ທີ່ບວກກັບຂໍ້ທີ່ລົບນີ້ມັນຈະບໍ່ຖືກແລ້ວເນາະ. ແລ້ວຍັງເຫຼືອແຕ່ຂໍ້ A ກັບຂໍ້ D ນີ້ ແຕ່ວ່າຢູ່ໃນນີ້ເນາະ ອາຈານແກ້ມາແລ້ວ ມັນຖືກຢູ່ຂໍ້ທີ່ນີ້ເນາະ y ເທົ່າກັບຮາກຂັ້ນ 2 ຂອງ 6 x ເນາະ. ແຕ່ໃນນີ້ຈະພາມາຄິດໄລ່ໃຫ້ເບິ່ງອີກເນາະ. ນີ້ເຮົາມາເບິ່ງເລີຍເນາະ ເຮົາມາເບິ່ງໃນຕົວນີ້ເນາະ ຈະພາໄປແກ້ເນາະ. ຕົວນີ້ກ່ອນອື່ນເລີຍ ເຮົາໄປຊອກຫາສົມຜົນເສັ້ນຕິດແມ່ນຕິ ເຮົາຕ້ອງຮູ້ນະ ເຮົາກໍ ເມື່ອເຮົາມີນີ້ ອັນນີ້ ເຮົາມີເສັ້ນໂຄ້ງ ກໍຄືຕຳລາ y ເທົ່າກັບ 1 ສ່ວນ 2 x ກຳລັງ 2 ບວກ 3 ນະ ໂດຍທີ່ເມັດ x ນີ້ຕ້ອງໃຫຍ່ກວ່າ 0 ແລ້ວສົມຜົນເສັ້ນຕິດໄປຜ່ານຈຸດເນາະ. ອັນນີ້ໝາຍຄວາມວ່າຈຸດເຄົ້າຄື x y ນີ້ເທົ່າ x ເທົ່າ 0 y ເທົ່າ 0 ຢູ່ໃນຈຸດນີ້ເນາະ. ແລ້ວເຮົາຈະຊອກໄດ້ສົມຜົນເສັ້ນຕິດແນວໃດ? ກ່ອນອື່ນເລີຍ ເຮົາຕ້ອງຮູ້ຈັກສູດຂອງສົມຜົນເສັ້ນຕິດກ່ອນເນາະ. ອັນນີ້ສູດຂອງສົມຜົນເສັ້ນຕິດ y ຢູ່ໃນ ມ.5 ເນາະ y ລົບໃຫ້ y 0 ເທົ່າກັບຜົນຕຳລາຂອງ x 0 ຄູນໃຫ້ກັບ x ລົບໃຫ້ກັບ x 0. ອັນນີ້ຄືສູດເນາະ ຈະຂຽນເປັນອັນທີໜຶ່ງ. ອັນນີ້ຄືສູດຂອງສົມຜົນເສັ້ນຕິດເນາະ. ອັນນີ້ຄືເຮົາຕ້ອງຈື່ວ່າຕົວນີ້ແມ່ນສູດຂອງສົມຜົນເສັ້ນຕິດ. ເຮົາສັງເກດຈາກສູດນີ້ແລ້ວເນາະ ກ່ອນທີ່ເຮົາຈະໄດ້ສົມຜົນເສັ້ນຕິດ ເຮົາຕ້ອງຮູ້ຈາກອັນທີໜຶ່ງຄື y 0 ເທົ່າເທົ່າໃດ? ອັນທີສອງຄືຜົນຕຳລາຂອງ x 0 ອັນທີສາມຄື x 0 ນີ້ເທົ່າເທົ່າໃດເນາະ. ແຕ່ຢູ່ໃນນີ້ເຂົາໃຫ້ມາແລ້ວເດ້ວ່າໃຫຍ່ກວ່າ ຢູ່ໃນຂໍ້ເລກເຂົາວ່າ x ໃຫຍ່ກວ່າ 0 x ໃຫຍ່ກວ່າ 0 ໝາຍຄວາມວ່າ x 0 ຕ້ອງໃຫຍ່ກວ່າ 0 ເນາະ ຄວາມຈິງ. ແລ້ວເຮົາຈຶ່ງຈະວາງນະ ຢູ່ນີ້ຈະວາງ x 0 ນີ້ເທົ່າ a ໄດ້ໜຶ່ງເນາະ ໝາຍຄວາມວ່າເວລານີ້ a ຕ້ອງໃຫຍ່ກວ່າ 0 ນະ ເພາະ a ກັບ x 0 ນີ້ຢູ່ຈຸດດຽວກັນເນາະ ຕ້ອງເຂົ້າໃຈຕົວນີ້ເນາະ. ຫຼັງຈາກນີ້ເຮົາໄດ້ແນວນີ້ແລ້ວນະ ອັນທີສອງມາ ຄືເຮົາຕ້ອງໄປຊອກຫາ y 0 ນະ y 0 ຕົວນີ້ນະ ຊອກ y 0 ນີ້ ແລ້ວຈະໄປຈາກ ຊອກ y 0 ຈາກ y ເທົ່າກັບ 1 ສ່ວນ 2 x ກຳລັງ 2 ບວກ ໂອເຄ x ກຳລັງ 2 ບວກ 3 x ຕົວນີ້ ແລ້ວເຮົາແທນນະ ດ້ວຍ x 0 ເທົ່າ a ຕົວນີ້ເຂົ້າມາເນາະ ແລ້ວເຮົາຈະໄດ້ ເວລານີ້ເຮົາຈະໄດ້ຄ່າຂອງ y 0 ຈາກຕົວນີ້ ເຮົາແທນເຂົ້າໄປຕົວນີ້ ເຮົາຈະໄດ້ y 0 ເທົ່າກັບ 1 ສ່ວນ 2 ຄູນ a ກຳລັງ 2 ບວກໃຫ້ກັບ 3. ອັນນີ້ຄືສູນເຮົາໄດ້ແລ້ວເນາະ ເຮົາຕ້ອງຈື່ວ່າອັນທີໜຶ່ງເຮົາໄດ້ຢູ່ນີ້ ເຮົາວາງທີສອງ. ຕໍ່ໄປທີສາມຄືຜົນຕຳລາຂອງ x 0 ຕົວນີ້ຈະເທົ່າເທົ່າໃດ? ອັນນີ້ເຮົາໃຫ້ f 0 ນະ f ຂອງ x 0 ເທົ່າກັບ y ເທົ່າກັບຕຳລາຂອງ 1 ສ່ວນ 2 x ກຳລັງ 2 ບວກ 3. ຫຼັງຈາກນີ້ເຮົາໄປຄິດໄລ່ຜົນຕຳລາຂອງ x 0 x 0 ເທົ່າກັບຜົນຕຳລາໃສ່ຕົວນີ້ ມັນຕິ ຜົນຕຳລາຂອງ x ກຳລັງ 2 ເທົ່າກັບ 2 x 2 ສ່ວນ 2 ໄດ້ x ຜົນຕຳລາຂອງ 3 ເທົ່າ 0 ນະ. ສະນັ້ນເຮົາຕົວນີ້ ເຮົາຕ້ອງການຄ່າຂອງຕົວນີ້ ເຮົາກໍແທນນະ ອັນນີ້ຄືແທນດ້ວຍ x 0 ວິທີແທນດ້ວຍ x 0 ເທົ່າ a ນີ້ໄປອີກເນາະ ແລ້ວເຮົາຈະໄດ້ f ຂອງ x 0 ນີ້ເທົ່າກັບ a ນະ ຕົວນີ້. ຫຼັງຈາກເຮົາໄດ້ຄ່າຂອງສາມຕົວນີ້ໝົດແລ້ວເນາະ ໜຶ່ງ ສອງ ສາມ ເຮົາກໍເອົາຄ່ານີ້ຂອງ x 0 ເທົ່າ a ແລ້ວກໍ y 0 ເທົ່າກັບ 1 ສ່ວນ 2 a ກຳລັງ 2 ບວກ 3 ແລະ ຜົນຕຳລາຂອງ x 0 ນີ້ເທົ່າ a ນີ້ ແທນໃສ່ສົມຜົນທີໜຶ່ງທີ່ເຮົາວາງຈາກສົມຜົນເສັ້ນຕິດຕົວນີ້ເນາະ ສົມຜົນທີໜຶ່ງນີ້ ແລ້ວເຮົາຈຶ່ງຈະໄດ້ສົມຜົນເສັ້ນຕິດຂອງເຮົາເນາະ ເຮົາຕ້ອງຈື່ວ່າ ຕົວນີ້ເຮົາຈຶ່ງຈະໄດ້ y ລົບໃຫ້ກັບ y 0 y 0 ຄື 1 ສ່ວນ 2 a ກຳລັງ 2 ບວກ 3 ເນາະ ຕົວນີ້ເຮົາຂຽນ ແລ້ວເທົ່າກັບຜົນຕຳລາຂອງຕົວນີ້ນະ f ຂອງ x 0 ຄື a ຄູນໃຫ້ກັບ x ລົບ x 0 ຄື a ເທົ່າເທົ່ານີ້ເນາະ. ຫຼັງຈາກນີ້ເຮົາກໍຖອນ y ເທົ່າກັບ a ກຳລັງ 2 ລົບ a ອັນນີ້ຄື a x ເນາະ ຄູນເຂົ້າມານີ້ a x ລົບ a ກຳລັງ 2 ບວກໃຫ້ກັບ 1 ສ່ວນ 2 a ກຳລັງ 2 ບວກ 3. ເວລານີ້ເຮົາຍ້າຍຕົວນີ້ມາຢູ່ເບື້ອງນີ້ເນາະ. ຫຼັງຈາກນີ້ເຮົາຈະສັງເກດວ່າ a ກຳລັງ 2 ກັບ a ກຳລັງ 2 ຂຶ້ນຜູ້ຮ່ວມມາໃຫ້ y ເທົ່າກັບ a x ລົບໃຫ້ກັບ 1 ສ່ວນ 2 a ກຳລັງ 2 ບວກ 3. ນີ້ເຮົາວາງເປັນສົມຜົນທີ່ເດົາໄວ້ກໍໄດ້ເນາະ ຫຼືສົມຜົນທີສອງ. ແຕ່ຢູ່ໃນນີ້ເຮົາຕ້ອງມາເຂົ້າໃຈເຖິງບົດເລກຂອງເຮົາເນາະ. ເຮົາມາເບິ່ງຄຳຖາມຂອງເຮົາຄືນກ່ອນວ່າ ຕົວນີ້ເມື່ອມັນໄປຜ່ານເມັດ x ເທົ່າ 0 y ເທົ່າ 0 ສະແດງວ່າແມ່ນຢູ່ໃນຕົວນີ້ເນາະ ສົມຜົນເສັ້ນຕິດຕ້ອງມາຜ່ານຈຸດນີ້. ສະນັ້ນເວລານີ້ຈະແທນດ້ວຍ x ນີ້ເທົ່າ 0 ແລະກໍ y ນີ້ເທົ່າ 0 ເຂົ້າມາໃສ່ເນາະ ແລ້ວເຮົາຈຶ່ງຈະໄດ້ຄ່າຂອງ a ທີ່ເຮົາວາງຫັ້ນແມ່ນຕິ. ຫຼັງຈາກນີ້ x 0 ເທົ່າເທົ່ານີ້ ແລ້ວກໍຕົວນີ້ກາຍເປັນ a ຄູນໃຫ້ 0 ລົບ 1 ສ່ວນ 2 a ກຳລັງ 2 ບວກ 3 ຕົວນີ້ກາຍເປັນ 0 ນີ້ກໍກາຍເປັນ 0 ເຮົາຍ້າຍໄດ້ a ກຳລັງ 2 ເທົ່າກັບ 6 ເພາະວ່າຍ້າຍຕົວນີ້ມາເປັນບວກ ແລ້ວກໍຖອນ 3 ຄູນ 2 ເປັນ 6. ບັດນີ້ເຮົາຖອນເອົາ a ຈະເທົ່າກັບບວກລົບຮາກຂັ້ນ 2 ຂອງ 6 ແຕ່ວ່າເຮົາຕ້ອງເຂົ້າໃຈວ່າ a ນີ້ຕ້ອງໃຫຍ່ກວ່າ 0 ສະນັ້ນເຮົາຈຶ່ງມາເອົາ a ນີ້ເທົ່າກັບຮາກຂັ້ນ 2 ຂອງ 6 ຕົວນີ້ເນາະ ເອົາຕົວນີ້. ຫຼັງຈາກໄດ້ຕົວນີ້ ເຮົາກໍເອົາໄປແທນໃສ່ສົມຜົນທີ່ເດົາທີ່ເຮົາຂຽນໄວ້ຢູ່ເທິງຕົວນີ້ເນາະ ແລ້ວເຮົາກໍຈະໄດ້ສົມຜົນເສັ້ນຕິດຂຶ້ນມາເນາະ. ແລ້ວເວລານີ້ເຮົາຈະໄປແທນເລີຍ. ນີ້ເຮົາມາແທນເນາະ ນີ້ ແທນແລ້ວເຮົາຈະໄດ້ y ເທົ່າກັບ ບ່ອນໃດມີ a ເຮົາຂຽນເປັນຮາກຂັ້ນ 2 ຂອງ 6 ຮາກຂັ້ນ 2 ຂອງ 6 ຄູນ x ເພາະແທນໃສ່ຈຸດນີ້ເນາະ ຕ້ອງເຂົ້າໃຈວ່າແທນໃສ່ບ່ອນນີ້ເນາະ ແລ້ວຕົວນີ້ກໍມາລົບໃຫ້ກັບ 1 ສ່ວນ 2 ນະ ແລ້ວກໍຄູນໃຫ້ກັບຮາກຂັ້ນ 2 ຂອງ 6 ກຳລັງ 2 ບວກ 3. ບັດນີ້ເຮົາຄຳນວນ y ເທົ່າກັບຮາກຂັ້ນ 2 ຂອງ 6 ຄູນ x ລົບ ຕົວນີ້ກັບນີ້ກຳລັງສອງ ຮາກຂັ້ນສອງໝົດ ເຫຼືອຫົກ ຫົກສ່ວນສອງໄດ້ສາມ ບວກສາມ ສາມກັບລົບສາມໝົດໄປ y ເທົ່າກັບຮາກຂັ້ນສອງຂອງຫົກ x ຕົວນີ້ເນາະ. ໝາຍຄວາມວ່າເວລານີ້ເຮົາຈຶ່ງໄດ້ສົມຜົນເສັ້ນຕິດຕົວນີ້ເນາະ. ຕົວນີ້ກໍຄືສົມຜົນເສັ້ນຕິດທີ່ໄປຜ່ານເສັ້ນໂຄ້ງເນາະ ແລ້ວກໍໄປຜ່ານຈຸດເຄົ້າ 0 0 ຈະແມ່ນຕົວນີ້ເນາະ. ເຮົາຕ້ອງເຂົ້າໃຈເນາະ. ຕົວນີ້ຄືເຮົາຈຶ່ງສາມາດໄປຜ່ານຈຸດເຄົ້າໄດ້ເນາະ. ຖ້າຜູ້ໃດບໍ່ແນ່ໃຈກໍໄປກວດຄືນເນາະ. ແລ້ວສະນັ້ນເຮົາຈຶ່ງໄປຕອບຄຳຕອບນະ. ຄຳຕອບຂອງເຮົາຄືເນາະ ຖ້າເຮົາໄປທຽບຢູ່ໃນນີ້ເນາະ ອາຈານຈະຂຽນຢູ່ໃນນີ້ນີ້ A B C ນີ້ເທົ່າຕົວນີ້ແມ່ນຕິ. ຄຳຕອບຄືຂໍ້ນີ້ y ເທົ່າກັບຮາກຂັ້ນສອງຂອງຫົກຄູນ x ເນາະ. ສະນັ້ນຂໍ້ D ຄືຂໍ້ທີ່ຖືກເນາະ. ເຮົາຈື່ເນາະ ເວລາເຮົາເສັງ ຖ້າເຮົາບໍ່ຮູ້ ຫຼືວ່າເຂົາຈະປ່ຽນຈາກຕົວອື່ນ ເຮົາຈະໄດ້ແກ້ແບບນີ້. ສຳລັບຂໍ້ນີ້ແກ້ເທົ່ານີ້ເນາະ. ຖ້າຍັງຈຸດໃດບໍ່ເຂົ້າໃຈກໍສາມາດຖາມໄດ້ຢູ່ໃຕ້ຄລິບວິດີໂອຕົວນີ້ເນາະ ຫຼືສາມາດເຊັບໄປຖາມໄດ້ທາງເຟສບຸກເນາະ ສາທໍເນາະ.